າວີກົກແດງໜຶ່ງກ່ອນ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຄູ່ສູ່ຄົນເດີ ເບິດສູ່ໝ່ອງສູ່ບ່ອນເນາະ. ສະບາຍດີ FC ເມືອງອາດສະພອນ FC ເມືອງອາດສະພອນ ແຂວງສະຫວັນນະເຂດ ພີ່ນ້ອງເອີຍເນາະ FC ຜູ້ໄທເນາະ. ມື້ນີ້ກໍພີ້ແຫຼະ ເຂົ້າມາທາງບ້ານດົງຫວາຍດິນ ພີ່ນ້ອງເອີຍເນາະ ເມືອງອາດສະພອນ ແຂວງສະຫວັນນະເຂດ ພີ່ນ້ອງ ມາຢ້ຽມຢາມທາງຄອບຄົວ ຄອບຄົວທີ່ວ່າຫາແມງງອດ ຊື້ສັງກະສີຫັ້ນແຫຼະເນາະ ຂາຍແມງງອດ ຊື້ສັງກະສີເນາະ. ມື້ນີ້ກໍຜ່ານເຂົ້າມາທາງບ້ານເພິ່ນ ກໍເລີຍມາແວະຢາມເນາະ ເພາະວ່າເຂົາເຈົ້າກໍຄ່ອນຂ້າງທີ່ວ່າທຸກຍາກ ພີ່ນ້ອງເອີຍເນາະ ທຸກຍາກແລ້ວກໍລຳບາກຫັ້ນແຫຼະ ບໍ່ມີເຮືອນມີຊານຢູ່ ຢູ່ໃນຖຽງໄຮ່ຖຽງນາຫັ້ນນະເນາະ ແລະນານີ້ກໍຍາມໄຮ່ຍາມນາກໍນ້ຳຖ້ວມເພິ່ນວ່າເນາະ ນ້ຳຖ້ວມເປັນສອງສາມມື້ພຸ້ນຈັ່ງລົງເນາະ. ຜູ້ໃດເຂົ້າມາເບິ່ງມາຊົມກໍຝາກກົດໄລກົດແຊ ແລ້ວກໍເປັນກຳລັງໃຈໃຫ້ບ່າວລາວພາເພີນນຳເດີ ເພາະວ່າປົກກະຕິເຮົາກໍເຮັດຄລິບທົ່ວໄປຢູ່ແລ້ວແຫຼະ ພີ່ນ້ອງເອີຍເນາະ ມີທັງສາວລາວເປີດໃຈເນາະ ສາວແມ່ຮ້າງນາງໝ້າຍ ແລ້ວກໍຊ່ວຍເຫຼືອແບບພວກສາຍບຸນກໍແມ່ນເນາະ ຖ່າຍຄົນທຸກຄົນຍາກກໍຖ່າຍຄືກັນ ອັນນີ້ກໍດີເນາະ ເພາະວ່າຄລິບທົ່ວໄປກໍຕ້ອງເຂົ້າໃຈເນາະ. ບໍ່ຫຼາຍຢ່າຫ່າງເນາະ ຕອນນີ້ເຮົາກໍຮອດມາເຖິງສະຖານທີ່ເນາະ ເປັນທີ່ຮຽບຮ້ອຍເນາະ ຮອດໄຮ່ຮອດນາເຂົາເຈົ້າຫັ້ນລະ. ໄປ ໄປ ເຂົ້າໄປພີ່ນ້ອງເອີຍ ບາດນີ້ເນາະ ເບິ່ງສະຖານທີ່ວ່າປຸກເຮືອນປຸກຊານປຸກຖຽງຢູ່ ມີແຕ່ໝາກຫີນອັນນີ້ນະ ຫີນ ຈັກຫີນອີ່ຫຍັງ ເຂົາເອີ້ນຫີນດານບໍ່ ຫີນດານມັ້ງເນາະ ບ້ານເຮົາເອີ້ນຫີນດານອັນນີ້ນະ ຈັກວ່າໃສ່ນ້ຳໃສ່ໃນໃນໃສດອກ. ອັນນີ້ສົງໄສຊິເປັນຂຽງບ່ອນເຮັດກິນເນາະ ນີ້ເດ້ ຊົງສີຮ້ອນ ໝາລາວກໍບໍ່ໄດ້ເຫົ່າເນາະ ຄືຮູ້ແທ້ ໝາກໍຫຼາຍໂຕຊື່ຫາກບໍ່ເຫົ່າ. ນີ້ນະ ນີ້ໄຮໄລ ນີ້ຫົວຄັນໄດນີ້ ໝາກຂີ້ຫີນຫ້ອງ ແຂ້ງກຸດແຂ້ງຍາວ ພີ່ນ້ອງ ແມ່ນ ແຂ້ງສັ້ນແຂ້ງຍາວ ເອົາຫີນດານ ມາຫ້ອງ ມາຫ້ອງຂຶ້ນຂ້າງໜຶ່ງ. ໄປ ຂຶ້ນ ໄປຂຶ້ນບ່າວຈ້ອຍ ໃຫ້ບ່າວຈ້ອຍເປັນຫົວໜ້ານຳທາງ ຂໍອະນຸຍາດເຮັດເຮືອນແດ່ເດີ ເຮືອນເພິ່ນບໍ່ນີ້ຫາບ່າວຈ້ອຍ. ໄປໝູ່ແທ້ນີ້ ມັນຊິບໍ່ມືດ ມັນຊິບໍ່ເຫັນ ມາຢ້ຽມມາຢາມເພິ່ນ ພີ່ນ້ອງເອີຍເນາະ. ບ່ອນຢູ່ບ່ອນເຊົາ ເຈົ້າບໍ່ຢາກເຂົ້າກ້ອງນຳບໍ່? ເຈົ້າມານັ່ງໃກ້ແມ່ເຈົ້າກໍໄດ້. ລູກຊາຍບໍ່ອັນນະ? ລູກຊາຍ ເປັນໄຂ້ນະ ຈ່ອຍປະນະ. ຍັງເປັນບ່າວຢູ່ບໍ່ ຫຼືວ່າໄດ້ເມຍແລ້ວ? ບໍ່ ຍັງເປັນບ່າວຢູ່. ໂອ້ ເປັນຜູ້ບ່າວເນາະ. ເອົາ ສະບາຍດີເອື້ອຍ. ຄືມືດແທ້ບາດນີ້. ແສງມັນຢາກຈ້າແດ່ໜ້ອຍໜຶ່ງເນາະ. ຈັກເອື້ອຍຫຍັງແລ້ວ ເຮົາກໍລືມຊື່ລາວແຫຼະ. ອ້າວ ຈຳແຕ່ຊື່ຜົວໄດ້ວ່າ ຜົວນະຊື່ໃຈວ່າຊັ້ນ. ເອື້ອຍງາ. ໂອ້ ເອື້ອຍງາ. ໄດ້ຫຍັງກິນເຂົ້າມື້ນີ້ນະ? ກິນເຂົ້າທ່ຽງກັບຫຍັງນີ້? ເຂົ້າກັບປາ. ເຂົ້າກັບປາ. ປາຫຍັງນັ້ນນະ? ໂອ້ຍ ປາລົງໄປຕຶກມອງເມື່ອຄືນນີ້. ອໍ ໄປຫາກາງຄືນບໍ່? ບໍ່ ໃສ່ປາ ມື້ເຊົ້າ. ໂອ້ ໃສ່ມອງໄວ້ກາງຄືນ ຍາມມື້ເຊົ້າແລ້ວໄປຢາມ. ໃສ່ມອງໃສ່ຫຍັງໄວ້ເນາະ. ລູກຊາຍເພິ່ນກະບັກໃຫຍ່ເນາະ. ຈັກປີແລ້ວລູກຊາຍອັນນັ້ນເອີຍ ເອີຍງາ? ຮອດ 20 ແລ້ວບໍ່? 20 ປີແລ້ວບໍ່? 20 ຖ້ວນນີ້ບໍ່? ຄືຊິແມ່ນ ເຮົາກໍບໍ່ຈັກ. ອ້າວ ຊ່າງວ່າແທ້ບາດນີ້. ມີລູກຄົນດຽວນີ້ບໍ່? ສອງ. ຜູ້ໜຶ່ງໄປທາງໃດອະ? ຜູ້ໜຶ່ງເອົາຜົວຢູ່ໃສກໍນ້ອຍ? ມະຫາໄຊ. ມະຫາໄຊ. ມະຫາໄຊ ແຂວງຄຳມ່ວນ. ໄປເອົາຜົວຢູ່ແຂວງຄຳມ່ວນພຸ້ນເນາະ ຜູ້ໜຶ່ງອະ. ເອົາຜົວຢູ່ພຸ້ນ. ລູກກົກນະຜູ້ຍິງບໍ່? ຜູ້ຊາຍນີ້ເດ້. ມີລູກກົກ ຄົນລູກກົກ. ຜູ້ຍິງນະລູກຜູ້ທີສອງເນາະ. ເອີ ໂອ້ ເຮົາກະບໍ່ໄດ້ຖາມລາວຕອນນະ. ແມ່ນ ຄັ້ງແລກນະບໍ່ໄດ້ຖາມເນາະ ຄິດວ່າເພິ່ນມີລູກຊາຍຜູ້ດຽວຊັ້ນເນາະ. ອັນນີ້ຄືເປັນທັງບ້ານເປັນທັງເຮືອນ ຢູ່ບ່ອນດຽວເລີຍບໍ່ນີ້? ເອີ ຢູ່ທາງບ່ອນດຽວເລີຍ. ຟືນໄຟນີ້ໃຊ້ແບບໃດ? ໃຊ້ເອົາຫຍັງ ໃຊ້ໄຟໂຄມ. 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 ນ້ຳເດ້ຊະ? ນ້ຳກໍໄປກິນນັ້ນຊ່າງເຊພຸ້ນແຫຼະ ນ້ຳໃຊ້ກໍຊ່າງເຊ. ໄກບໍ່ຈາກນີ້ໄປ? ເດ້ ຫຼຽວເຫັນຢູ່ ເຊບໍ່ນີ້? ເອີ ຫຼຽວເຊ. ໂອ້ ບ່ອນລຸບໆນີ້ຄືເຊເລີຍເນາະ. ເຊແຫຼະ ອັນນີ້ນະ ລົງໄປນີ້ນະ ນ້ຳຖ້ວມກໍຂຶ້ນມາແນວນີ້. ຍາມນ້ຳຂຶ້ນນີ້ຖ້ວມເນາະ. ແຖວຊາຍນີ້ຖ້ວມຈົນໝົດ. ຍາມນ້ຳຖ້ວມ ຂຶ້ນແຖວຊາຍນີ້. ຍາມນ້ຳຖ້ວມ ບໍ່ຄິດວ່າມັນຊິຖ້ວມຂຶ້ນມາຮອດພີ້ເນາະ. ຖ້ວມໄດ໋ ນ້ຳເຊມັນຂຶ້ນມັນຊາຍນີ້. ໂດຍ ຫາກຖ້ວມຄູ່ປີເນາະເອື້ອຍເນາະ. ຖ້ວມຄູ່ປີ. ເບິ່ງຍາມນີ້ຄືວ່າແຫ້ງແລ້ງແທ້ໆເນາະ. ມັນຮອດໜ້າຝົນ ເພາະວ່ານ້ຳຖ້ວມພີ່ນ້ອງເອີຍ. ຝົນດີນະແຖວນີ້ນະ. ທາງຜົວເຈົ້າໄປທາງໃດມື້ນີ້? ເຂົ້າບ້ານ. ອໍ ເຂົ້າໄປຫາຫຍັງນະ? ວ່າເຂົ້າໄປຕັດຜົມ. ເຂົ້າໄປຕັດຜົມ. ຕັດສັ້ນບໍ່ບາດນີ້? ຕັດເບິດແລ້ວ. ຄືວ່າຜົມຍາວບໍ່? ຜົມລາວຍາວບໍ່ມື້ນັ້ນ? ຍາວ ຍາວຢູ່ຕົວນີ້ແຫຼະ. ຊິຕັດສັ້ນບໍ່ມື້ນີ້ເນາະ? ວ່າຕັດຜົມ ວ່າເມືອບ້ານກ່ອນນະ ເມືອຢູ່ລະ. ເພິ່ນຍ່າງເມືອບໍ່? ຍ່າງ. ເມືອບ້ານກໍຍ່າງເມືອ ລັດເມືອເລີຍບໍ່ນີ້? ລັດມານີ້ແຫຼະນີ້ ຊ່າງນີ້ ເມືອເທື່ອໜ້າ ອັນອີຕານີ້. ບໍ່ໄດ້ໄກປານໃດຕິ? ບໍ່ໄດ້ໄກປານໃດ ມື້ນັ້ນນີ້. ມີແຕ່ຍ່າງໄດ້ ເມືອບ້ານນະ. ໂອ້ ບໍ່ມີລົດບໍ່ມີລາງ. ບໍ່ມີລົດຂີ່ ຍ່າງເອົາ. ລົດຖີບກໍບໍ່ມີ. ລົດຖີບກໍບໍ່ມີ. ຫາເງິນຫາຄຳແບບໃດຊະ ຢູ່ແບບນີ້ນະ? ໂອ້ຍ ຊິຫາໄດ້ໃດ ຈັກແນວຫາ. ຢູ່ຊື່ໆ. ຢູ່ຊື່. ບໍ່ມີແນວໃຫ້ຫາເນາະ. ຫາອີຫຍັງ ຫາໄປກະແດດປານນີ້ ຈັກຫາໄດ້ໃດ. ກິນກໍກິນຂອງທຳມະຊາດໄປເນາະ. ກິນກໍກິນ ຫາໄດ້ແລ້ວກໍກິນ ຫາບໍ່ໄດ້ແລ້ວກໍບໍ່ໄດ້ກິນເນາະເອື້ອຍເນາະ. ເບິ່ງນີ້ ກໍບໍ່ໄດ້ກິນ. ກິນຊີ້ນຄືໝູ່ກໍບໍ່ໄດ້ກິນ. ກິນຊີ້ນກໍບໍ່ໄດ້ກິນໄດ້ ບ່າວຄຳໄພເອີຍ. ຫາເງິນບໍ່ໄດ້ເນາະ. ແມ່ນ ຄັນຊິຊື້ກໍບໍ່ມີເງິນ. ຫາບໍ່ໄດ້ ຈັກຊິໄປຫາແນວໃດ ໄປຈັກໄລ່ຫາ. ຢາກຊື້ຊີ້ນກັບຊື້ເຂົ້າ ໂຕໃດດີກວ່າກັນ? ຊື້ອີຫຍັງກໍ? ເຂົ້າກັບ ຊີ້ນກັບເຂົ້າວ່າຊັ້ນ. ໂອ້ ກໍຊື້ເຂົ້າບໍ່? ຂອງເຂົ້າກໍຊື້ກິນຢູ່ແມ່ນບໍ່? ຕອນນີ້ກໍດີ ຫາຂໍກິນ ຊື້ກິນ. ແລ້ວມີເງິນກໍຊື້ກິນ. ມີເງິນກໍຊື້ກິນເນາະ ເຂົ້າ. ໄປຂໍແບບໃດເຂົ້າ? ໄປຂໍແບບຫາແນວໄປແລກເພິ່ນນີ້ບໍ່? ເອີ ຫາກ້າງກົບກ້າງຂຽດໄປແລກກິນ. ໄປແລກໃນໝູ່ບ້ານນີ້ບໍ່ ຫຼືວ່າໄປແລກທາງໃດ? ບ້ານເຈົ້າຂອງ. ໄປຂໍແລກນຳພີ່ນ້ອງ ນຳບ້ານເຈົ້າຂອງເນາະ. ຂໍນຳພີ່ນ້ອງ. ເປັນຈັ່ງໃດຄືວ່າໄປຫາແລກເຂົ້າ ໄຮ່ນາຕາກ້າບໍ່ມີບໍ່? ມີແລ້ວ ມັນນ້ອຍ. ມັນນ້ອຍ. ເອີ ມັນນ້ອຍ ນານ້ອຍ. ປີໃດນ້ຳຂຶ້ນມາຖ້ວມແລ້ວກະບໍ່ໄດ້ກິນຍຳເນາະ. ບໍ່ໄດ້ກິນ ເລັມກິນ. ເລັມເອົາ. ມີຢູ່ບໍ່ປີນ້ຳບໍ່ຖ້ວມກະ? ພໍໄດ້ກິນ ພໍໄດ້ກິນນັ້ນແຫຼະ ກໍເຮົາບໍ່ກຸ້ມ ມັນນານ້ອຍ. ຄືວ່າຫັ້ນແຫຼະ ມີແຕ່ຫີນດານເນາະແຖວນີ້. ໜາວແຫຼະ ໜາວຊິ ຈະລົງຊິ ຕາຍລົງ. ກະຊິບໍ່ນອນຄົດຢູ່ພຸ້ນບໍ່ ບັດຍາມໜາວນີ້ເນາະ. ເຂົາເຈົ້າຊິໄປຫາປາບໍ່ຫັ້ນ? ເຂົາເຈົ້າໄປຫາປາ ຊິລົງເຊເນາະ. ເອີ ຊິລົງເຊ. ຖືແຫໃສ່ມອງເນາະ. ເຂົ້າກັບບັນຍາກາດຢູ່ແບບນີ້ມັນຮ້ອນເດ້. ແມ່ນ ມັນແດດ. ລົງໄປອາບນ້ຳເຊ. ເລິກບໍ່? ມີບໍ່ບ່ອນເລິກ? ເອີ ເລິກກໍເລິກຢູ່ ມີ. ເລິກກໍມີຢູ່. ກ້າລົງບໍ່? ບໍ່ກ້າລົງ. ລົງຫັ້ນແຫຼະ. ເຈົ້າລົງ. ປູປາຍັງພໍໄດ້ກິນຢູ່ເນາະແຖວນີ້ ຄັນໃຜດຸນະ. ພໍໄດ້ກິນ. ມັນຍັງເປັນວັງຢູ່ບໍ່ເຊທາງນີ້ກໍດີ? ເປັນ ວ່າເປັນກໍເປັນ. ບ່ອນເຮົາ ແຕກແລ້ວເລິກ. ບ່ອນເຮົາຂວາມໄປທາງໜ້າຄືບໍ່ມີຮອດເປັນໜອງເປັນໜອງແບບ. ເອີ ບໍ່ມີ ອັນແຖວຂີ້ພຸ້ງເລີຍເຕັກ ເລິກສອງວາພຸ້ນບໍ່. ຖົມຫົວຍົນມືດິບ ບໍ່ເຫັນເນາະ ເລິກອີ່ຫຼີ. ເອີ ມັນກໍເຮືອນລາວເຈົ້າ. ເຮືອນນີ້ແຫຼະ ເຮືອນທຸກເຮືອນຍາກ. ແມ່ນ ຄັນໃຜບໍ່ເຈີຈຸດນີ້ກໍ ໂອ້ ພີ່ນ້ອງເອີຍເນາະ ແຕ່ເຮົາກໍວ່າຜ່ານມາແລ້ວເດ້ ເຮົານະຜ່ານມາແລ້ວແບບນີ້. ຊີວິດແບບນີ້ຫັ້ນນະ ຜູ້ເຮືອນມີແຕ່ປີກແປ້ນທັງນັ້ນເລີຍນີ້. ນອນກາງຄືນບໍ່ເຈັບກໍຕົ້ນກະໂຕບໍ່ແມ່ນ? ເຈັບແດ່ແຫຼະ ວ່າເຈັບກໍເຈັບ. ອົດເອົາເນາະ. ອົດເອົາ ມັນບໍ່ມີ ມັນບໍ່ມີ ເຮັດໄດ້ຊະ. ລູກກໍນອນນຳກັນພຸ້ນ. ເອີ ເທື່ອກໍເພິ່ນມານອນບ້ານ ນອນນຳເຂົາ ຍ່າເພິ່ນ. ອໍ ເມືອນອນນຳຍ່າ ແບບວ່າເຮືອນເຈົ້າ ໂຕເອງນີ້ບໍ່ມີ? ບໍ່ມີ. ດິນດອນກໍບໍ່ມີບໍ່ໃນບ້ານ? ບໍ່ມີ ແລ້ວມັນຮ້ອນ ເພາະແຕ່ລົມເຫີນພື້ນ. ເອີ ແລ້ວວ່າຍ່າປັນດິນປັນດອນໃຫ້ຢູ່ເຮືອນເນາະ. ເພາະແຕ່ລົມເຫີນລາວນະ. ມີແລ້ວດິນເຂົາຊື້ ຄືວ່າແລ້ວບໍ່ມີເງິນຊື້ ເຂົາໄປຂາຍແພງ. ເຮົາຢູ່ເອົາຖຽງໄຮ່ຖຽງນາເອົາດີກວ່າ. ຢາກຊື້ກໍບໍ່ມີເງິນເນາະ. ຢາກຊື້ກໍບໍ່ມີເງິນ. ແມ້ແຕ່ຊື້ເຂົ້າກິນແຕ່ລະມື້ນີ້ກໍຍັງຍາກເນາະ. ຍາກອີ່ຫຼີ. ຊື້ກໍຍາກ. ລູກຊາຍເປັນຫຍັງເກາະ ຈັ່ງວ່າບໍ່ສະບາຍ ໄປຫາເງິນແນວໃດ ໄປຫາແມງຫຍັງນະ? ຫາດອກກຸຫຼາບ. ດອກກຸຫຼາບ. ເອີ ດອກກຸຫຼາບແຖວໄໝນະ. ເອົາແຫຼະ ເປັນແນວໃດ ມີຕົວຢ່າງໃຫ້ເບິ່ງຢູ່ບໍ່ ໄປຂາຍທາງໃດ? ຕົວຢ່າງໝົດແລ້ວ. ອໍ ໝົດແລ້ວ ເຂົາເອົາ ເຈົ້າເອົາໄປຂາຍແລ້ວ. ຂາຍໃຫ້ຫວຽດ. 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 ເປັນໂລບໍ່? ເປັນໂລ. ໂລເທົ່າໃດ? ໂລ 200,000. ໂລ 200,000. ບໍ່ແມ່ນບໍ່ກ້ວຍໄມ້ນະ? ແບບໃດຊະອັນນີ້ນະ? ເຮົາກໍບອກບໍ່ຖືກ. ເປັນຕົ້ນ ມັນຢູ່ນຳຕົ້ນໄມ້ບໍ່? ມັນເປັນເຄື ມັນເປັນດອກກຸຫຼາບ. ດອກກຸຫຼາບ ມັນຫາຍາກ. ຜູ້ແຫ້ງກໍ ເຄີຍເຫັນຢູ່ບໍ່ ບ່າວລາວເຈົ້າ? ບໍ່ຮູ້ຊ້ຳ ຄິດບໍ່ອອກເລີຍ ເຫັນແຕ່ກ້ວຍໄມ້ຫັ້ນແຫຼະ. ຖ້າວ່າເຫັນຕົວຢ່າງນີ້ ບາງເທື່ອ ກັບຜາກໄມ້ເບິດເທົ່ານັ້ນແຫຼະ. ບາງເທື່ອອາດຈະມີຢູ່ແຖວບ້ານເນາະ ຖ້າເຫັນຕົວຢ່າງເນາະ ເພາະວ່າຢ້ານເອີ້ນບໍ່ຄືກັນຫັ້ນນະ. ອັນນີ້ກໍຊື້ເປັນລາຄາໄດ້ໂລລະ 200,000 ວ່າຊັ້ນ ສະແດງວ່າໜ້າ ໄປຫາແຖວໃດນີ້? ແຖວໂຄກ ແຖວນັ້ນ ໝູ່ນີ້ນະ ໝູ່ນີ້ເລີຍ. ຜູ້ດຽວກໍໄປ? ໄປກັບໝູ່ ບາງເທື່ອກໍ ບາງເທື່ອກໍໄດ້ ບາງເທື່ອກໍບໍ່ໄດ້. ເທື່ອກໍມາເປົ່າ ເທື່ອກໍໄດ້ສອງດອກ ສາມດອກ. ໄດ້ຮອດໂລບໍ່ ໄປເທື່ອໜຶ່ງ ສົມມຸດວ່າມັນໄດ້? ດອກກຸຫຼາບຢູ່ໃນຕົ້ນໄມ້ພີ່ນ້ອງ ບໍ່ເຄີຍເຫັນຈັກເທື່ອ. ມັນເປັນສີແບບໃດ ສີແດງບໍ່? ສີຂາວ. ສີຂາວ ມັນຈະຄືດອກອັນອີ່ຫຍັງນະ ຫາງເງົາມັນສີຂາວ ແຕ່ໃບມັນແບບໝາກກະຖິນ. ນີ້ມັນແບບນີ້ ໃບມັນນັ້ນ ແລ້ວມັນສັ້ນແບບນີ້ ບາງເທື່ອກໍຍາວຊ່ຳນີ້ກໍມີ. ເຮົາເຮັດແຕ່ຕົ້ນກ້ວຍໄມ້ນະ ຄັນນັ້ນນະ. ດອກກຸຫຼາບ ມັນເປັນດອກໃຫຍ່ບໍ່? ດອກມັນນະ ວ່າມັນບານລະຄືແດງໜ້ອຍ. ບໍ່ໃຫຍ່ຊ່ຳໝາກກະຖິນ. ແດງບໍ່? ບໍ່ເຫັນຕົວຢ່າງມັນ ຖ້າເຫັນຕົວຢ່າງນີ້ແຖວບ້ານບາງເທື່ອມີບໍ່ຈັກ. ນະ. ມີ ມັນຕ້ອງມີຢູ່ແລ້ວຕົວນີ້ນະ ມັນຕ້ອງອອກໄປທົ່ວເນາະ ວ່າແຕ່ມີໂຄກເນາະ. ມັນຊອບຢູ່ໃນໂຄກບໍ່ຢ່າງດຽວບໍ່ ຫຼືວ່າມັນ ຢູ່ແຖວກົກໄມ້ກຸງ? ມັນຢູ່ແຖວກົກໄມ້ກຸງ ມັນຢູ່ແບບນີ້ ມັນຢູ່ແບບນີ້ ມັນຢູ່ແບບນີ້. ປາຍສຸດບາງເທື່ອ. ໂອ້ ຂຶ້ນເອົາ ເທື່ອກໍຂຶ້ນເປັນມິ່ງ ເທື່ອກໍຕົກລົງ. ມັກຢູ່ໃນຕົ້ນເຊີກເນາະ ແລ້ວກໍໄມ້ກຸງ. ອໍ ແລ້ວກໍໄມ້ອັນ ອີ່ຫຍັງ ໃນບ້ານຂ້ອຍຫຼາຍຢູ່ ຄັນວ່າແນວນັ້ນ ຢູ່ໃນຕົ້ນໄມ້ແບບນີ້ນະ. ໄມ້ກະໂດນມັນກໍຢູ່ໄດ໋ ຢູ່ບໍ່ນ້ອຍ ດອກສີຂາວໆນັ້ນນະ. ດອກຂະແບບໍ່ຢູ່? ດອກຂະແບນະ. ເອີ ຢູ່ກະໂດນດອກຂະແບເນາະ. ປາຈັກໂລເທົ່າໃດຈັ່ງນັ້ນ? ໄປມື້ໜຶ່ງໄດ້ຈັກໂລ? ໄປມື້ໜຶ່ງ ມື້ໝານນະ. ໂອ້ຍ ມັນຊິໄປໄດ້ຮອດໂລໄປຈັ່ງໃດ ແທ້ກະ 3-4 ຂີດ. ມື້ໃດໝານຫັ້ນໃດ? ເອີ ໂອ້ຍ ເທື່ອລະ 4 ຂີດ 3 ຂີດ 2 ຂີດ. ຍະໄປຈົນໂລ. ມັນຫຼາຍຄົນຫາເນາະ. ເທື່ອກໍໄດ້ເທື່ອລະ 30 ຂີດລະ 20,000. ມັນບໍ່ໄດ້ເປັນກ້ອນເປັນອັນນັ້ນເນາະ. ມັນບໍ່ໄດ້ເປັນກ້ອນ ເຮັດດອກຂະແບນະ ໄດ້ເທື່ອລະໂຊກໄດ໋ ເຂົາເຈົ້າຫານະ. ມັນຫຼາຍຕົວນັ້ນເນາະ. ມັນຫຼາຍ ໄດ້ເປັນໂຊກ ໄດ້ 70 80 ອັນນັ້ນຫະ. ມັນຊິຖືກກວ່າກັນ. ໂລໜຶ່ງເທົ່າໃດ 15,000 ໂລ. ຕອນນີ້ເຂົາເຈົ້າຍັງຊື້ຢູ່ບໍ່ ຕົ້ນດອກກຸຫຼາບນະ? ມັນຢາແລ້ວບໍ່ເນາະ? ຊື້ຢູ່ ຊື້ກໍບໍ່ແຫ້ງກໍບໍ່ໄດ້. ດຽວນີ້ແຕ່ມັນແດດ ມັນຮັດ ມັນແດດ ເຮົາບໍ່ໄດ້ໄປຫາ ຢຸດ ຂາຍແຕ່ຮ້ອນນຳມັນແດດນະ ໄປບໍ່ໄດ້. ເຫັນແລ້ວກໍຕ້ອງໄດ້ຂຶ້ນເອົາເນາະ. ຕ້ອງໄດ້ ຂຶ້ນ ບິນຂຶ້ນ ແມ່ນທັງເອົາ. ຖືວ່າບໍ່ງ່າຍ ສ່ຳຫາຂີ້ຊີໄປຕົວະນີ້. ກວ່າຫາຂີ້ຊີ ກວ່າຫາຂີ້ຊີ ຂີ້ຊີພາທັງປຸກປຸກລົງ ແລ້ວກໍຂຶ້ນເອົາ ບໍ່ແຫ້ງກໍບໍ່ຕົກ ມັນອັນຕິດເດ້ຊະ ແລ້ວຂຶ້ນເອົາ ບືນຂຶ້ນເອົາ. ມັນຢາກຄ້າຍຄືກັບກ້ວຍໄມ້ ແຕ່ວ່າ ມີໄດ໋ ຊອມມັນຕີນມັນນະ ມືດອີ່ຫຼີ ທາງໜ້າມືດ. ມັນໄຕ່ມັນເລີຍ ຊອມອີກ ຊອມຕີນມັນໃຫ້ມັນຕົງກັນ ແລ້ວກໍມາມັດບໍ່? ໃຫ້ມັນຕົງກັນແລ້ວກໍເອົາໄປຂາຍ. ອໍ ຖົງຢາງພາງໜ້ອຍໜຶ່ງ ໜ້ອຍກວ່ານີ້ບໍ່ ໄປກໍບໍ່ໄດ້. ໂອ້ ມາມື້ໜ້າກ່ອນ ຊິເກັບມາຂາຍນຳເນາະ ເຂົາຊື້ຢູ່ໃສ? ບໍ່ເຫັນຕົວຢ່າງ ບໍ່ກ້າເກັບ ຢ້ານເອົາມາມັນບໍ່ແມ່ນ. ເອີ ບໍ່ແມ່ນ ເຂົາເຈົ້າບໍ່ເອົາ. ໜ້າຊິເປັນຢາ ເລາະຖິ້ມຫຼາຍກວ່າ. ເພິ່ນຈະເອົາໄປປູກແບບວ່າ ຫຼືວ່າເອົາໄປເປັນເຮັດຮາກຢາບໍ່ ຫຼືວ່າເຮັດຈັ່ງໃດເນາະ? ເຮັດຮາກຢາ ເຮັດຮາກຢາ. ເວດເພິ່ນສີ ເຈົ້າເພິ່ນສີໄປເຮັດຮາກຢາ ເຮັດຮາກຢານີ້ແຫຼະ ຈີນ ຈີນຫວຽດຊື້ເນາະ ຈີນຫວຽດຊື້. ຢາສະໝຸນໄພເຂົາ. ແບບເຄີຍຊີມເບິ່ງຢູ່ບໍ່? ຊີມອີຫຍັງ? ຊີມດອກໄມ້. ບໍ່ໄດ້ຊີມໄດ໋. ກິນໄດ້ບໍ່? ຄືຊິກິນບໍ່ໄດ້ດອກ. ເອົ້າ ເບິ່ງເຂົາເຈົ້າກິນ ບໍ່ໄດ້ ເບິ່ງເຂົາເຈົ້າກິນ. ອັນບ່ອນປູກບ່ອນນັ້ນ ຖຽງນານີ້ ດິນໃຜນີ້? ດິນເຈົ້າຂອງ. ດິນເຈົ້າເອງບໍ່? ໂອ້ ດິນຜົວ. ເຈົ້າໄດ້ສະ ບໍ່ໄດ້ມີບໍ່ດິນ? ບໍ່ ບໍ່ມີ. ບໍ່ແມ່ນຄົນບ້ານດຽວກັນບໍ່? ແມ່ນແຕ່ວ່າບ້ານໂຕນະ ບ້ານໂຕບ່ອນໄປເຮັດຫ້ອງນ້ຳນະ. ບ້ານເທິງ. ຜົວລາວນະຢູ່ບ້ານໂຕນີ້. ບ້ານໂຕນີ້ ບ້ານໂຕ ບ້ານເຈົ້ານະຢູ່ບ້ານໂຕນັ້ນ. ມັນມີບ້ານນ້ອຍ ມີບ້ານໃຫຍ່ບໍ່? ແມ່ນ. ບ້ານໂຕນັ້ນແມ່ນ 10 ຫຼັງຄາເຮືອນໜຶ່ງບໍ່? ບ້ານດົງນະ ດົງດິນນະ. ເຂົາວ່າ 30 ບໍ່? ເອີ 30. ເຂົາວ່າບ້ານນະໃຫຍ່ກວ່າບ້ານໂຕນີ້ເດ້. ບ້ານໂຕໃດ? ບ້ານໂຕນັ້ນ ບ້ານດົງໂຕນັ້ນ. ບ້ານດົງໂຕນັ້ນຈັກໄປ 30 ນະ 30 ຫຼັງຄາເຮືອນນະ. ໂຕນີ້ ໂຕນີ້ເດ້? ໂຕນີ້ຈັກຫຼັງຄາເຮືອນກໍ. ແມ່ນອີ່ຫຼີບໍ່ວ່າບ້ານໂຕນີ້ນະຍ້າຍອອກມາຈາກບ້ານໂຕນັ້ນ ບ້ານດົງໂຕນັ້ນນະ? ລູກໂຕນີ້ບໍ່ຍ້າຍອອກມາ ລູກໂຕນັ້ນຍ້າຍ ໂຕນີ້ແຫຼະ ຍັງໂຕນີ້ແຫຼະ. ໂຕນີ້ແຫຼະຍ້າຍອອກມາແຕ່ພຸ້ນ. ຍັງແມ່ນແຫຼະ ເນາະ. ເພາະເພິ່ນເວົ້າແນວນັ້ນເນາະ ຕາມທີ່ເຮົາໄດ້ຍິນ. ຄັນຊິແມ່ນໄດ້ ເຮົາກໍເດົາ ເຮົາໄດ້ຍິນແບບນັ້ນ. ໄດ້ຍິນຢູ່ ໄດ້ຍິນຢູ່. ວ່າບ້ານໂຕນັ້ນເປັນບ້ານໃຫຍ່ກວ່າໂຕນີ້. ຕອນນັ້ນນະ ຕອນຍັງນ້ອຍພຸ້ນດອກ ຕອນນັ້ນນະ. ຍັງແມ່ນແຫຼະ. ບ້ານນັ້ນ 30 ຫຼັງຄານະ ໃຫຍ່ກວ່າບ້ານນີ້. ບ້ານນີ້ຄືຊິບໍ່ຮອດ. ຈັກແຫຼະ ຊິກວ່າບໍ່ຈັກ. ບ້ານນີ້ກວ່າໄດ໋ 30 ຫຼັງຄາ. ແບບວ່າເຂົາ ມັນຊິສະດວກກວ່າບໍ່ຈັກ ແບບຍ້າຍອອກມາ. 8 90 ນີ້ແຫຼະ. ກວ້າງ ເຂົາປຸກເອົາເລື້ອຍໆ. ແບບເຂົາອອກມາ ຂະຫຍາຍອອກມາຢູ່ພີ້ຫຼາຍກວ່າຫັ້ນນະ. ເຂົາຂະຫຍາຍອອກມາພີ້ຫຼາຍກວ່າ. ມັນໃກ້ບ່ອນໄຮ່ນາ ໃກ້ບ່ອນຫາຢູ່ຫາກິນບໍ່ເນາະ? ແມ່ນແລ້ວ ກໍທາງໄປທາງມາເຂົາເດ້. ບາງທີພວກນີ້ເຂົາບັນອອກທາງນີ້ຫັ້ນນະ ທາງນັ້ນບໍ່ໄດ້ຄວາມເຊແນ່ນີ້. ຍາມນັ້ນນີ້ຊິໄປຍາກ ໄປບໍ່ໄດ້ແມ່ນບໍ່? ຄັນໄປທາງນັ້ນນະ ໄປທາງບ້ານດົງສະດາ ໄປທາງອອກທາງອາດສະພອນ. ຍາມຝົນນີ້ຖືວ່າລຳບາກເນາະ. ລຳບາກ. ຄັນຍາມນີ້ພໍໄປໄດ້ແມ່ນບໍ່? ນ້ຳແຫ້ງ ໄປໄດ້ ຄັນແມ່ນໄປດົງຫີນກໍໄປນີ້ ເທື່ອນາໄລນີ້ແຫຼະ. ທາງນີ້ຫັ້ນນ້ຳບໍ່ຖ້ວມແມ່ນບໍ່? ຍາມນັ້ນນະ ບໍ່ຖ້ວມໄດ໋ ເຂົາເຈົ້າເຮັດອັນຄູອູ່ເດ້. ພໍໄປໄດ້ຢູ່ເນາະ. ໄປໄດ້ແຕ່ລົດຈັກຫັ້ນແຫຼະເນາະ. ເຂົ້າຫົວອູ່ ລົດໄຖກໍໄປໄດ້ຄືກັນ. ເຂົ້າຫົວອູ່ບໍ່? ເຂົ້າຫົວອູ່. ອໍ ລົດວິໂກ້ຊິໄປບໍ່ໄດ້ແລ້ວ. ເພິ່ນເພື່ອຄວາມ ເພິ່ນເພື່ອໄຕ່ແລ້ວນະ. ມັນໄຕ່ບໍ່ໄດ້ ເລີຍລົງຫຼຸມພຸ້ນແຫຼະ. ນອນຢູ່ນີ້ເລີຍນີ້ເນາະ. ນອນຢູ່ນີ້ເລີຍ. ຈັກປີໄດ້ນອນຢູ່ນີ້ ຈຳໄດ້ຢູ່ບໍ່? ໂອ້ ພີ່ນ້ອງເອີຍ. ອ້າວ ຄືເວົ້າຫານັ້ນແຫຼະ ຈັກປີໄດ້ຈ້ະ? 4 ປີ 5 ປີແລ້ວ. ບໍ່ໄດ້ມີຜູ້ໃດມາຫຼິ້ນນຳບໍ່ ແຕ່ລະມື້ແຕ່ລະວັນ? ບໍ່ມີໃດ. ຢູ່ຄົນດຽວແບບນີ້. ຢູ່ແບບນີ້ແຫຼະ. ເອີ ເດ້ ໄຟໄຕ້ແມງງອດລາວ. ໂອ້ຍ ມັນຕາຍແລ້ວ ມັນສີແລ້ວ. ຕາຍແລ້ວບໍ່? ເອີ ມັນສີແລ້ວ. ອໍ ມີຮອດໄຟໄຕ້ແມງງອດພຸ້ນນະ. ເອີ ເດ້ ຖ່ານ ສີຖ່ານ ຊື້ຖ່ານມາໃຊ້ ຖ່ານມັນບໍ່ເປັນຕາ. ໄປຫາໄຕ້ແມງງອດມາຂາຍຢູ່ບໍ່ແຕ່ເກົ່າ ຄືວ່າເຫັນໂຄມ ເຫັນໄຟ ໄຕ້ແມງງອດຂາຍ. ທຸກມື້ນີ້ກໍຍັງໄປຢູ່ບໍ່? ບໍ່ໄດ້ເລີຍ ມັນບໍ່ແມ່ນຍາມຝົນເດ້. ແມງງອດມັນລີ້ເປັນຍາມນີ້ເນາະ ຖືວ່າບໍ່ໄດ້ໄປ. ມັນບໍ່ໄດ້ ມັນກ້ານກໍບໍ່ໄດ້ນະ. ມັນບໍ່ອອກ. ມັນບໍ່ອອກນະ. ມັນບໍ່ມີແລ້ວຍາມນີ້. ຍາມໃດມັນອອກນະ ແມງງອດນະເອີຍ? ຍາມແມງງອດ ເດືອນ 9 ເດືອນ 10. ເດືອນ 9 ເດືອນ 10 ຍາມຝົນຕົກ. ຖ້າຝົນບໍ່ຕົກມັນກໍບໍ່ອອກ. ຫຼາຍຢູ່ບໍ່ແມງງອດແຖວນີ້? ບໍ່ໄດ້ຢູ່ໄດ໋ ເຂົາເຈົ້າໄປການນະ. ໂລເທົ່າໃດເພິ່ນຊື້ກັນ? ໂລ 900,000 ຖ້າມັນຂຶ້ນນະ. ປາໂທ້ ເພື່ອຊິໄດ້ຮອດໂລ ບັດນີ້ຈັກໂຕບັດນີ້? ອ້ຍ ສອງກະປຸກມັນກໍຍັງບໍ່ໄດ້ໄດ້ໂລເດ້. ສອງກະປຸກ ສອງຂວດນ້ຳນີ້ຫະ. ເອີ ບໍ່ໄດ້ ສອງຂວດນ້ຳນີ້ກໍບໍ່ໄດ້ ຍັງບໍ່ພໍໂລ ພີ່ນ້ອງເອີຍ. ເຫັນແມ່ນສາມອັນນີ້ກໍໄດ້. ໄປຈັກເທື່ອບັດນີ້ ເທື່ອຊິໄດ້ສາມອັນນີ້ ຈັກມື້ບັດ ຈັກຄືນບັດນີ້? ໂຢ ໄປຄືນນີ້ ຄັນແມ່ນມັນຫຼາຍໂລກໍ ເອົາແມງເງົາ ອັນນີ້ແຫຼະ. ເອົາແມງເງົາປົນໃສ່ນ້ຳບໍ່ໄດ້ບໍ່? ເຂົາບໍ່ວ່າ ເຂົາເຈົ້າບໍ່ເອົາ ເຂົາເຈົ້າເລີກໄປແລ້ວກໍ ເພິ່ນເອົາໃນໂຕເປັນບໍ່? ໂຕເປັນໂຕຕາຍກໍເອົາບໍ່? ຫາມາແລ້ວກໍມັນຕາຍ ເຮົາກໍແຊ່ນ້ຳ ແຊ່ນ້ຳແລ້ວກໍເອົາເກືອໃສ່ ຄືມັນນ້ຳມັນໜັກເດ້. ເອົາເກືອໃສ່ນ້ຳ ເອົາເກືອໃສ່ ມັນບໍ່ຕາຍ. ໃຫ້ເງິນເພິ່ນເລັກໆນ້ອຍໆກ່ອນ ນ້ຳຈິດນ້ຳໃຈເດ້ ຈັກ 20 ພັນ ຊື້ນ້ຳຊື້ໃນ ຊື້ໝາກ ຢ້ານວ່າເອົາ ໄດ້ສ່ຳໃດກໍຊື້ສ່ຳນັ້ນ. ໂຕຕາຍເຂົາກໍເອົາບໍ່? ເອົາເບິດ. ອໍ ສ່ວນຫຼາຍເຂົາໄປເຮັດຫຍັງ? ແມ່ນບໍ່ ບ່າວຄຳໄພ? ແມ່ນ. ເຄີຍ ຄັນວ່າໄປຕະຫຼາດເພິ່ນຊິໄປທາງໃດເນາະ? ໄກບໍ່ໂທບໍ່ຈັກ. ບໍ່ເຄີຍກິນ. ເຈົ້າເຄີຍໄປຕະຫຼາດຢູ່ບໍ່ເອື້ອຍ? ເອື້ອຍງາ ເອື້ອຍງາ. ບໍ່ໄດ້ເຄີຍໄປເດ້ ດຽວນີ້ບໍ່ມີອີ່ຫຍັງຂາຍ ເຮົາບໍ່ໄດ້ໄປ. ໝາກພິກແປ້ງນົວເດ້ ໄປຊື້ກິນຢູ່ໃສນີ້? ຊື້ກິນຢູ່ບ້ານ. ໂອ້ ເຂົ້າໃນບ້ານນີ້ເນາະ. ເຂົ້າໃນບ້ານ ເທື່ອກະ ແຕ່ວ່າໄປບ້ານນັ້ນນາໄລ. ໝູ່ໄປກະໄປເພິ່ນກະພາໄປ. ຄືວ່າເຂົາມີຕະຫຼາດນັດຢູ່ບໍ່ ທາງນັ້ນບໍ່? ທາງໃດ? ທາງບ້ານນາໄລນະ. ເອີ ທາງບ້ານນາໄລນະ ມີນັ້ນແຫຼະ ຮ້ານນັ້ນ ເວດນະເດ້ ແຖວຮ້ານເຮົາໄປ ເທື່ອເຮົາໄປດອງເຮົາກໍຊື້ເອົາ. ໂດຍ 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 ເອົາ ສູ້ໆ ເປັນກຳລັງໃຈໃຫ້. ແມ່ນ. ນີ້ນ້ຳຈິດນ້ຳໃຈເຮົາເລັກໆນ້ອຍໆເດີ. ຂອບໃຈ ຂອບໃຈ. ໂດຍ ເນາະ ເປັນນ້ຳຈິດນ້ຳໃຈ ສູ້ຕໍ່ໄປເນາະ ເພາະວ່າເພິ່ນກໍມີລູກຊາຍເພິ່ນເດ້ ເພິ່ນກໍໃຫຍ່ແຫຼະ ລູກຊາຍກໍດີເນາະ. ແຕ່ວ່າເຄີຍໄປຫາເງິນໄກຢູ່ບໍ່ ລູກຊາຍເຈົ້ານະ? ຊື່ແນວໃດກໍລູກຊາຍນະ? ໄປຈັກເທື່ອ ຊື່ເຕົາ. ເຕົາ? ເຕົາ. ເຕົາສົມຊາຍນີ້ບໍ່? ຄືນັກຮ້ອງຝັ່ງໄທນະບໍ່? ເຕົາໄຟ ເຕົາໄຟ ເຕົາສົມທານນີ້ບໍ່? ເອີ ຜົມກໍເທີບ່ວງ ຜົມກໍຊັບນີ້ເດ້ ເຕົາສົມໄຟ. ອັນນີ້ຄືເຄື່ອງເຮືອນຂອງຊານເຈົ້າເນາະ ເຄື່ອງຄົວເນາະ. ແມ່ນ. ມີເທົ່ານີ້ບໍ່ເອື້ອຍງາ? ມີເທົ່ານີ້. ພີ່ນ້ອງເອີຍ ເຮືອນ ຊີວິດຄົນເຮົາຊີ້ແຫຼະເນາະ ຕົ້ນທຶນຊີວິດມັນບໍ່ຄືກັນ. ໄມ້ນີ້ກໍໄປເກັບເອົາເນາະ ມາເຮັດ ຫາເກັບປີມັນ. ບ່ອນໃດເຂົາເຈົ້າເຮັດແລ້ວໄປເກັບເອົາ ໄປແບກເອົາ. ເຂົາກໍຊື້ກິນໜັກໆເດີເຈົ້ານີ້ເດີ ເຂົາວ່າເຈົ້າລ້ຽງໝາຫຼາຍໂພດເດ້ເອື້ອຍງາເອີຍ. ລ້ຽງໃຫ້ເຮົາຢູ່ ເຮົາຢ້ານມີຜູ້ເບິ່ງ. ເອີ ຮະ ພໍ່ມາແລ້ວ ໃຜມາສົ່ງລາວນະ? ໂອເຄ ໂອເຄ ເຮົາຊິລົງມາຂ້າງລ່າງກ່ອນ. ໄຂ່ໄກ່ກໍມາໄຂ່ຢູ່ນີ້ບັດນີ້. ໂອເຄ ພີ່ນ້ອງເອີຍເນາະ ກໍຊິໄດ້ຈົບຄລິບໄວ້ສ່ຳນີ້. ໂອ້ ລາວໄດ້ຂອງປ່າເນາະ ອາຫານປ່າເດ້ນີ້ເນາະ ມີແຕ່ສັດປ່າເດ້ນີ້ ນົກເຄົ້າ ນົກເຂົາ ນົກກົດເນາະ. ແມ່ນ. ແຖວນີ້ມີແຕ່ກິນອາຫານປ່າແຫຼະ ເພາະວ່າລາວມີ ພາໄດ້ຂຶ້ນໄປນອນ ເຮືອນໄກ່ ເຮືອນໄກ່. ໂອເຄ ໂອເຄ ເຮົາກໍຊິໄດ້ຈົບຄລິບເດີພີ່ນ້ອງເດີ. ຝາກກົດໄລ ກົດແຊ ກົດຕິດຕາມເນາະ. ຢູ່ດີມີແຮງ ຮັກແພງແບ່ງປັນເນາະ. ຖ້າເກີດວ່າຜູ້ໃດເຂົ້າເບິ່ງມາຊົມກໍຢາກຊ່ວຍເຫຼືອ ຫຼືວ່າຊັບພອດສະໜັບສະໜູນເຂົາ ໃຫ້ກຳລັງໃຈເຂົາ ກໍຍິນດີທີ່ຈະເປັນສື່ເປັນສະພານບຸນໃຫ້ເດີພີ່ນ້ອງເດີເນາະ. ສະບາຍດີ ສະບາຍດີ.